ທັກທາຍສະບາຍດີທຸກຄົນອີກຄືເກົ່າເນາະ. ມື້ນີ້ຂ້າພະເຈົ້າຈະມາສອນວິທີການໂອນເງິນຈາກໂບຣກເກີ IBKR ມາ BC1 ເນາະທຸກຄົນເນາະ. ແລະ ສັງເກດຕອນນີ້ກຣາຟຫຸ້ນຂອງຂ້າພະເຈົ້າກໍຖືວ່າລົງແຮງເນາະທຸກຄົນເນາະ, ແຕ່ວ່າບໍ່ທັນຕິດລົບເດີທຸກຄົນ, ຍັງບວກຢູ່. ເອົາ ວິທີຖອນກໍແມ່ນ ອັນດັບແລກນີ້ແມ່ນໃຫ້ເຮົາເຂົ້າ withdraw ຕົວນີ້ເດີທຸກຄົນເດີ, ແປວ່າຖອນເງິນເນາະທຸກຄົນເນາະ. ລໍຖ້າເດີທຸກຄົນ ເພາະວ່າເນັດກໍຢາກຊິຊ້າໆແດ່ເນາະທຸກຄົນເນາະ. ເມື່ອເຂົ້າມາໜ້ານີ້ແລ້ວເນາະທຸກຄົນເນາະ, ປົກກະຕິຖ້າຫາກວ່າເຮົາບໍ່ທັນເຄີຍຖອນເນາະທຸກຄົນ, ໂຕນີ້ມັນຈະບໍ່ຂຶ້ນເດີທຸກຄົນເດີ, ມັນຈະຂຶ້ນແຕ່ໂຕນີ້ໃຫ້ເຮົາຊື່ໆເນາະທຸກຄົນເນາະ, ເພາະວ່າເປັນການປ້ອນຂໍ້ມູນເພື່ອທີ່ຈະຖອນຫັ້ນນະທຸກຄົນ. ເພາະສະນັ້ນໃຫ້ເຮົາຄລິກໂຕນີ້ເຂົ້າໄປເນາະທຸກຄົນເນາະ. ນີ້ສຳລັບຜູ້ທີ່ຕ້ອງການຖອນໃໝ່ຄັ້ງແລກເດີທຸກຄົນເດີ. ແຕ່ວ່າຂ້າພະເຈົ້າມີແລ້ວເນາະ, ແຕ່ວ່າໂຕນີ້ຂ້າພະເຈົ້າຈະມາອະທິບາຍໃຫ້ຊື່ໆເດີທຸກຄົນເດີ. ຫຼັງຈາກທີ່ເຮົາກົດເຂົ້າມາແລ້ວເນາະທຸກຄົນເນາະ, ໃຫ້ເຮົາກົດມາທີ່ use this ໂຕນີ້ເດີທຸກຄົນເດີ. ໃຫ້ສັງເກດມາ ໃຫ້ມັນເປັນ bank wire ໂຕນີ້ເດີທຸກຄົນເດີ. ກົດ use this ໂຕນີ້ເຂົ້າໄປເດີທຸກຄົນເດີ. ເມື່ອເຂົ້າມາໜ້ານີ້ແລ້ວທຸກຄົນ, ຊ່ອງທຳອິດນີ້ມັນຈະໃຫ້ເຮົາເລືອກເນາະທຸກຄົນເດີ. ເພາະສະນັ້ນໃຫ້ເຮົາເລືອກ bank ເດີທຸກຄົນ, ຊ່ອງແລກເນາະ. ສ່ວນຊ່ອງທີສອງໂຕນີ້ທຸກຄົນ ມັນຈະໃຫ້ເຮົາເລືອກ country ກໍຄືປະເທດເດີທຸກຄົນ. ຂ້າພະເຈົ້າຈະເລືອກເປັນປະເທດລາວເນາະ. ຫຼັງຈາກນັ້ນທາງລຸ່ມໂຕນີ້ທຸກຄົນ ມັນຈະໃຫ້ເຮົາໃສ່ເລກບັນຊີໂດລາເດີທຸກຄົນເດີ. ດຽວຂ້າພະເຈົ້າຈະໃສ່ສາທິດໃຫ້ທຸກຄົນເບິ່ງຊື່ໆເດີທຸກຄົນເດີ. ແນະນຳໃຫ້ໃສ່ຖືກເດີທຸກຄົນເດີ, ເພາະວ່າຫຼາຍຄົນໃສ່ເລກບັນຊີໂດລາຂອງເຮົາຢູ່ໃນ BC1 ຫັ້ນນະ ມັນບໍ່ຖືກ, ມັນຈະໂອນອອກບໍ່ໄດ້ແມ່ນບໍ່? ເພາະສະນັ້ນພະຍາຍາມໃສ່ໃຫ້ຖືກ, ກວດແກ້ໃໝ່ເດີທຸກຄົນເດີ, ເບິ່ງດີໆເນາະ. ຫຼັງຈາກທີ່ເຮົາໃສ່ເລກບັນຊີໂດລາແລ້ວເນາະທຸກຄົນເນາະ, ທາງດ້ານລຸ່ມມັນຈະໃຫ້ເຮົາໃສ່ Swift Code. Swift Code ໂຕນີ້ມັນຕ້ອງແມ່ນ Swift Code ຂອງຜູ້ຮັບເງິນ ກໍຄືບັນຊີ BC1 ເຮົາແຫຼະທຸກຄົນ, Swift Code ຂອງທະນາຄານການຄ້າຫັ້ນນະທຸກຄົນ. ເພາະສະນັ້ນໃຫ້ເຮົາເຂົ້າ Google ກໍໄດ້ເນາະທຸກຄົນເນາະ, ແລະໃຫ້ເຮົາພິມຄຳວ່າ Swift Code ເນາະ. ນີ້ທຸກຄົນ ມັນຈະຂຶ້ນມາໂຕນີ້ເດີ, Swift Code BC1 ໂຕນີ້ເດີທຸກຄົນເດີ, ໃຫ້ເຮົາຄລິກເຂົ້າໄປ. ຂອງຂ້າພະເຈົ້າມັນຈະເຂົ້າມາໜ້ານີ້ເນາະທຸກຄົນເນາະ. ໂຕນີ້ກໍແມ່ນ Swift Code ຄືກັນເດີທຸກຄົນເດີ. ຂອງທຸກຄົນອາດຈະຂຶ້ນແນວອື່ນກໍໄດ້ຄືກັນເນາະທຸກຄົນເນາະ, ແຕ່ວ່າໃຫ້ຈື່ວ່າ Swift Code ຂອງ BC1 ໂຕນີ້ເດີທຸກຄົນເດີ, COEBLALA ໂຕນີ້ເນາະທຸກຄົນເນາະ. ໃຫ້ເຮົາຄັດລອກເດີທຸກຄົນເດີ, ແລ້ວເຮົາມາວາງຢູ່ໃນນີ້ເນາະທຸກຄົນເນາະ. ຕອນນີ້ຂ້າພະເຈົ້າວາງແລ້ວເດີທຸກຄົນເດີ. ສ່ວນໂຕນີ້ໃຫ້ເຮົາຕິກຄຳວ່າ yes ເນາະທຸກຄົນເນາະ. ນີ້ທຸກຄົນ ເມື່ອເຮົາໃສ່ Swift Code ຖືກຫັ້ນນະທຸກຄົນ ມັນຈະຂຶ້ນຊື່ທະນາຄານການຄ້າທີ່ເປັນພາສາອັງກິດເດີທຸກຄົນ, ມັນຈະຂຶ້ນໃຫ້ເຮົາອັດຕະໂນມັດເດີທຸກຄົນເດີ. ແລະກະຊື່ທີ່ຢູ່ຜູ້ທະນາຄານຜູ້ຮັບເງິນເຮົານະທຸກຄົນ, ມັນຈະຂຶ້ນມາຕາມນີ້ເນາະທຸກຄົນເນາະ. ແຕ່ວ່າຂອງທຸກຄົນອາດຈະຂຶ້ນແນວອື່ນກໍເປັນໄປໄດ້ເນາະທຸກຄົນເນາະ, ແຕ່ວ່າຂອງຂ້າພະເຈົ້າຂຶ້ນໂຕນີ້ເນາະທຸກຄົນເນາະ. ກໍຖືວ່າສຳເລັດຂອງການປ້ອນ Swift Code ແລ້ວກະທີ່ຢູ່ທະນາຄານເຮົາທີ່ມັນຝາກເງິນເຂົ້າມານະທຸກຄົນ. ແລະສ່ວນທາງດ້ານລຸ່ມເນາະທຸກຄົນເນາະ, ໂຕນີ້ເຮົາກົດ yes ແລ້ວເນາະ, ແລ້ວກະເຮົາ select ໂຕນີ້ເດີທຸກຄົນເດີ, ເພື່ອເປັນການເລືອກທະນາຄານຕົວແທນ. ເປັນຫຍັງຈຶ່ງເອີ້ນວ່າທະນາຄານຕົວແທນເນາະທຸກຄົນເນາະ? ເພາະວ່າໂບຣກເກີເຮົານີ້ ເຮົາຈະໂອນຈາກໂບຣກເກີເຂົ້າມາ BC1 ເລີຍມັນບໍ່ໄດ້ເນາະ. ເພາະສະນັ້ນໃຫ້ເຮົາເລືອກທະນາຄານຕົວແທນ ແລ້ວກະໃຫ້ທະນາຄານນັ້ນໂອນເຂົ້າມາບັນຊີ BCL1 ເຮົາຫັ້ນນະທຸກຄົນ. ເພາະສະນັ້ນໃຫ້ເຮົາເລືອກບັນຊີທະນາຄານຕົວແທນກ່ອນເນາະທຸກຄົນເນາະ. ປຽບເໝືອນກັບເຮົາໂອນເງິນເຂົ້າໄປຫັ້ນແຫຼະທຸກຄົນ. ຕອນເຮົາໂອນເງິນເຂົ້າໄປນີ້ ເຮົາຈະໂອນບາດດຽວມັນກະບໍ່ໄດ້ເດ້ທຸກຄົນ, ເຮົາກະຍັງເລືອກທະນາຄານຕົວແທນຄືກັນເນາະ. Swift Code ໂຕນີ້ເນາະທຸກຄົນເນາະ, Swift Code ຂອງທະນາຄານຕົວແທນ ໃຫ້ທຸກຄົນເລືອກຫາ Standard ໂຕນີ້ເດີທຸກຄົນເດີ, Standard Bank ໂຕນີ້ເນາະ. ມັນຈະມີອີກອັນໜຶ່ງກໍຄື Standard Bank ໂຕນີ້ຄືກັນ, ແຕ່ວ່າວິທີສັງເກດກໍຄື ຂອງເຮົາທີ່ເຮົາຈະເລືອກທະນາຄານຕົວແທນນີ້ ມັນຈະເປັນ New York ເນາະທຸກຄົນເນາະ. ແຕ່ວ່າສະແຕນດາດອີກອັນໜຶ່ງນີ້ມັນເປັນຂອງສິງກະໂປເນາະ. ເພາະສະນັ້ນໃຫ້ເຮົາເລືອກທະນາຄານຕົວແທນເປັນຕົວນີ້ເດີທຸກຄົນເດີ ຄລິກເຂົ້າໄປເລີຍເນາະ. ຫຼັງຈາກທີ່ເຮົາຄລິກທະນາຄານຕົວແທນແລ້ວເນາະ ເຮົາເລືອກແລ້ວເນາະທຸກຄົນເນາະ ບ່ອນນີ້ມັນຈະເປັນຊື່ເອກະສານເດີທຸກຄົນເດີ. ຊື່ເອກະສານເຮົາສາມາດລຶບອອກ ແລ້ວກະຂຽນຊື່ເຮົາເດີທຸກຄົນເດີ. ເຊັ່ນໃນຕອນນີ້ເນາະ ຂ້າພະເຈົ້າໃສ່ຊື່ຂອງຂ້າພະເຈົ້າເນາະທຸກຄົນເນາະ ແລ້ວໃຫ້ທຸກຄົນເຊບໄວ້ເນາະທຸກຄົນເນາະ ຂໍ້ມູນຕົວນີ້ເນາະ. ຫຼັງຈາກທີ່ເຮົາກວດແກ້ຖືກສຳເລັດແລ້ວເນາະທຸກຄົນເນາະ ໃຫ້ເຮົາມາເຊບໄວ້ເດີທຸກຄົນເດີ. ຂັ້ນຕອນນີ້ສະແດງວ່າມັນຈະໃຫ້ໃສ່ຊື່ເຮົາທີ່ເຮົາໃສ່ຕາມພາສະປອດນະທຸກຄົນ. ດຽວຂ້າພະເຈົ້າໃສ່ຊື່ຕາມພາສະປອດເດີທຸກຄົນເດີ ແລ້ວກະເຊບ. ກະຖືວ່າສຳເລັດເນາະທຸກຄົນເນາະ. ຫຼັງຈາກນັ້ນມັນຈະໃຫ້ເຮົາຄອນເຟີມຕົວນີ້ເດີທຸກຄົນ ຄອນເຟີມຢູເຊີເນມຂອງເຮົານີ້ທຸກຄົນ. ຂອງຂ້າພະເຈົ້າມັນຂຶ້ນມາໃຫ້ແລ້ວເນາະທຸກຄົນເນາະ. ຫຼັງຈາກທີ່ເຮົາຄອນເຟີມແລ້ວ ໃຫ້ເຮົາມາກົດຄອນທິນິວຕົວນີ້ເດີທຸກຄົນເດີ. ກະຖືວ່າໃນການປ້ອນຂໍ້ມູນຊື່ໆ ກະຖືວ່າສຳເລັດແລ້ວເນາະທຸກຄົນເນາະ. ມັນບໍ່ທັນຮອດຂັ້ນຕອນໂອນເດີທຸກຄົນເດີ ມັນຈະມີຂັ້ນຕອນໂອນອີກເທື່ອໜຶ່ງເນາະທຸກຄົນ. ເອົາທຸກຄົນ ຫຼັງຈາກທີ່ເຮົາເຊບຂໍ້ມູນແລ້ວເນາະທຸກຄົນເນາະ ໃຫ້ເຮົາອອກຈາກໂບຣກເກີກ່ອນເນາະທຸກຄົນເນາະ ເພາະວ່າມັນຈະຫາຄຳວ່າວິດດໍບໍ່ເຫັນເນາະ. ເພາະສະນັ້ນໃຫ້ເຮົາອອກຈາກໂບຣກເກີກ່ອນ ແລ້ວເຮົາເຂົ້າໃໝ່ເນາະທຸກຄົນເນາະ. ຫຼັງຈາກນັ້ນໃຫ້ເຮົາມາກົດຄຳວ່າວິດດໍອີກເທື່ອໜຶ່ງເດີທຸກຄົນເດີ. ເມື່ອເຮົາກົດວິດດໍແລ້ວທຸກຄົນ ມັນຈະຂຶ້ນຕົວທີ່ເຮົາປ້ອນຂໍ້ມູນເມື່ອກີ້ເດ້ທຸກຄົນ ຕົວທີ່ເຮົາເຊບໄວ້ນະທຸກຄົນ. ເຊິ່ງໃນທີ່ນີ້ເນາະ ຂອງຂ້າພະເຈົ້າມັນຈະຂຶ້ນມາສອງ ເພາະວ່າມັນຈະມີອັນໜຶ່ງທີ່ຂ້າພະເຈົ້າໄດ້ເຊບໄວ້ຢູ່ແລ້ວເນາະ ຕອນທີ່ຂ້າພະເຈົ້າໂອນຕັ້ງແຕ່ຕອນນັ້ນຫັ້ນນະທຸກຄົນ. ແຕ່ຈະມີອີກອັນໜຶ່ງເນາະທຸກຄົນເນາະ ທີ່ຂ້າພະເຈົ້າເຮັດໄປເມື່ອກີ້ເດ້ທຸກຄົນ ເພື່ອເປັນເຄສສະຕັດດີ້ໃຫ້ທຸກຄົນໄດ້ເບິ່ງ ແລ້ວກະສາມາດເຮັດຕາມເນາະ ເພື່ອຄົນທີ່ບໍ່ທັນເຄີຍໂອນແມ່ນບໍ່ທຸກຄົນ? ເພື່ອຄົນທີ່ບໍ່ທັນເຄີຍຖອນ ເຮົາກະສາມາດເຮັດຕາມໄດ້ເນາະທຸກຄົນເນາະ. ແຕ່ວ່າເຮົາຈະຮູ້ຈັ່ງໃດວ່າໂຕໃດເປັນບັນຊີແທ້ບັນຊີປອມທີ່ເຮົາກອກໄປເມື່ອກີ້ນະທຸກຄົນ? ໃຫ້ເຮົາຄລິກໄປທີ່ໂຕໄອໂຕນີ້ເດີທຸກຄົນເດີ ເພື່ອເບິ່ງຂໍ້ມູນເນາະທຸກຄົນເນາະ. ນີ້ ໂຕນີ້ກະຖືວ່າເປັນບັນຊີປອມເນາະທຸກຄົນເນາະ ທີ່ຂ້າພະເຈົ້າເຮັດໃຫ້ທຸກຄົນເບິ່ງຫັ້ນເດ້ທຸກຄົນ. ເປັນເລກບັນຊີ ໂຕນີ້ບໍ່ແມ່ນເລກບັນຊີແທ້ເນາະທຸກຄົນເນາະ. ໃຫ້ເຮົາລຶບເນາະທຸກຄົນເນາະ. ເມື່ອເຮົາລຶບໂຕທີ່ເປັນຂໍ້ມູນປອມແລ້ວເນາະທຸກຄົນເນາະ ຂອງທຸກຄົນມັນອາດຈະບໍ່ມີຂໍ້ມູນປອມດອກທຸກຄົນ ມັນຈະເປັນຂໍ້ມູນແທ້ຫັ້ນແຫຼະ ແລະກະບໍ່ໄດ້ແນະນຳໃຫ້ທຸກຄົນມາເຮັດຄືຂ້າພະເຈົ້າເນາະ. ກະຄືທີ່ຂ້າພະເຈົ້າເຮັດໄປກະແມ່ນເພື່ອເຮັດໃຫ້ທຸກຄົນຫັ້ນເຮັດຕາມໄດ້ເນາະ ວ່າຄົນທີ່ບໍ່ເຄີຍຖອນເຂົາປ້ອນຂໍ້ມູນແນວໃດຫັ້ນນະເນາະທຸກຄົນເນາະ. ໃນທີ່ນີ້ ໃນເມື່ອຂອງທຸກຄົນເປັນແນວນີ້ແລ້ວເນາະທຸກຄົນເນາະ ໃຫ້ທຸກຄົນກົດເຂົ້າຂໍ້ມູນຈິງເລີຍເດີທຸກຄົນເດີ. ເມື່ອເຮົາກົດເຂົ້າມາແລ້ວເນາະທຸກຄົນເນາະ ມັນຈະໂຊວ່າເງິນທີ່ເຮົາສາມາດຖອນໄດ້ນີ້ມັນເທົ່າໃດເນາະ. ເຊິ່ງຕອນນີ້ເງິນຂອງຂ້າພະເຈົ້າ ເງິນສົດທີ່ມີຢູ່ໃນພອດຕອນນີ້ນີ້ກະຄື 11 ຫຼຽນເນາະ. ເຊິ່ງຂ້າພະເຈົ້າຈະຖອນ 10 ຫຼຽນເປັນເຄສສະຕັດດີ້ໃຫ້ທຸກຄົນເບິ່ງຊື່ໆເດີທຸກຄົນເດີ. ເນື່ອງຈາກວ່າເງິນສົດຂອງຂ້າພະເຈົ້າມີບໍ່ຫຼາຍເນາະທຸກຄົນເນາະ ກະເລີຍວ່າຖອນແຕ່ພໍມັນມີຫັ້ນແຫຼະທຸກຄົນ. ແຕ່ວ່າຖ້າຖາມວ່າຂັ້ນຕ່ຳຖອນເທົ່າໃດ ຂ້າພະເຈົ້າຄິດວ່າໜ້າຈະແມ່ນ 3 ໂດລາເນາະທຸກຄົນເນາະ. ເປັນຫຍັງຈຶ່ງວ່າຈັ່ງຊັ້ນ? ກໍເພາະວ່າຂ້າພະເຈົ້າເຄີຍຖອນຕອນນັ້ນ ລອງຖອນເບິ່ງຫັ້ນນະທຸກຄົນ ແລ້ວກະມາປ້ອນຂໍ້ມູນໃຫ້ມັນມີຢູ່ໃນນີ້ຫັ້ນນະ. ກະເລີຍວ່າຖອນພໍເປັນພິທີຫັ້ນນະ ຢາກຮູ້ວ່າມັນຖອນໄດ້ບໍ່ຫັ້ນນະທຸກຄົນ ກະເລີຍວ່າຖອນ 20 ຫຼຽນເນາະທຸກຄົນເນາະ. 20 ຫຼຽນ ແຕ່ວ່າໂບຣກເກີຂອງເຮົານີ້ມັນຈະຟຣີໜຶ່ງຄັ້ງຕໍ່ເດືອນເດີທຸກຄົນເດີ. ເພາະສະນັ້ນໃນໜຶ່ງເດືອນນີ້ເຮົາຈະສາມາດຖອນຟຣີໄດ້ໜຶ່ງຄັ້ງ ຕ່າງແຕ່ວ່າທະນາຄານບ້ານເຮົາຫັ້ນນະ ມັນຈະຫັກຢູ່ 2 ຫຼຽນເນາະ. ຕອນນັ້ນຂ້າພະເຈົ້າຖອນມາ 20 ຫຼຽນ ມັນຈະຫັກຢູ່ 2 ຫຼຽນເນາະ ທະນາຄານບ້ານເຮົານະທຸກຄົນ. ແຕ່ວ່າບໍ່ຮູ້ວ່າຖ້າເຮົາຖອນເງິນຫຼາຍກວ່ານັ້ນ ມັນຈະຫັກເພີ່ມບໍ່ ອັນນີ້ຂ້າພະເຈົ້າກໍບໍ່ທັນເຄີຍເນາະທຸກຄົນເນາະ. ເມື່ອເຮົາປ້ອນຈຳນວນທີ່ຈະຖອນແລ້ວເນາະທຸກຄົນເນາະ ໃຫ້ເຮົາກົດຄຣີເອດໂຕນີ້ເລີຍເດີທຸກຄົນເດີ. ຫຼັງຈາກທີ່ເຮົາກົດຄຣີເອດເຂົ້າມາແລ້ວເນາະທຸກຄົນເນາະ ມັນຈະໂຊເງິນທີ່ເຮົາຕ້ອງການຖອນ ວ່າເຮົາຖອນເທົ່າໃດ, ໂຊທະນາຄານຂອງເຮົາເນາະ ທະນາຄານການຄ້າ ແລ້ວກະໂຊສະວິບໂຄດ ເລກບັນຊີຂອງເຮົາທຸກຄົນ. ນີ້ເດ້ ມັນກະຈະໂຊທັງເບິດເນາະທຸກຄົນເນາະ. ນີ້ມັນກໍຈະໂຊທະນາຄານຕົວແທນອີ່ຫຍັງຕ່າງໆເນາະທຸກຄົນເນາະ. ຫຼັງຈາກນັ້ນໃຫ້ເຮົາປ້ອນ username ເຮົາອີກຄືເກົ່າເດີທຸກຄົນເດີ. ເມື່ອເຮົາປ້ອນຊື່ກັບ username ທີ່ເຮົາເຂົ້າ login broker IBKR ແລ້ວນະທຸກຄົນ ໃຫ້ເຮົາກົດຄຳວ່າ confirm ທາງດ້ານລຸ່ມເລີຍເດີທຸກຄົນເດີ. ເມື່ອເຮົາກົດ confirm ແລ້ວເນາະທຸກຄົນເນາະ ມັນຈະສົ່ງລະຫັດສອງຊັ້ນມາທາງໂທລະສັບຂອງເຮົາທຸກຄົນ. ນີ້ແຫຼະຂ້າພະເຈົ້າຈຶ່ງບອກວ່າລະຫັດສອງຊັ້ນມັນສຳຄັນຫັ້ນນະທຸກຄົນ. ເພາະວ່າຖ້າຫາກວ່າເຮົາບໍ່ໄດ້ຕັ້ງລະຫັດສອງຊັ້ນຕອນທີ່ເຮົາໃຊ້ໂບຣກເກີຢູ່ຫັ້ນນະທຸກຄົນ ເວລາເຮົາມາຖອນຈັ່ງຊີ້ ເຮົາກໍຍັງໄດ້ມາຕັ້ງລະຫັດສອງຊັ້ນອີກຄືເກົ່າ. ເພາະສະນັ້ນ ຖ້າໃຜສະດວກກໍສາມາດຕັ້ງລະຫັດສອງຊັ້ນໄດ້ເລີຍເນາະທຸກຄົນເນາະ. ເຊິ່ງຂ້າພະເຈົ້າລົງໃຫ້ແລ້ວຄລິບລ່າສຸດນີ້ເດີທຸກຄົນເດີ. ຫຼັງຈາກທີ່ເຮົາ confirm ລະຫັດສອງຊັ້ນມາທາງໂທລະສັບແລ້ວເນາະທຸກຄົນເນາະ ມັນຈະຂຶ້ນວ່າ finish ໂຕນີ້ເດີທຸກຄົນເດີ ໃຫ້ເຮົາກົດເຂົ້າໄປ. ຫຼັງຈາກນັ້ນເນາະທຸກຄົນເນາະ ຖ້າເຮົາຢາກເບິ່ງວ່າຕອນນີ້ເຮົາຖອນແລ້ວ ໃຫ້ເຮົາເຂົ້າໄປທີ່ transfer and pay ໂຕນີ້ເນາະທຸກຄົນເນາະ ແລ້ວກົດມາທີ່ໂຕນີ້ transaction status history ໂຕນີ້ແຫຼະທຸກຄົນ. ເມື່ອກົດເຂົ້າມາແລ້ວເນາະທຸກຄົນເນາະ ມັນຈະໂຊ detail ລາຍລະອຽດທຸກຄົນ ວ່າເຮົາຖອນນີ້ 10 ຫຼຽນ ແລ້ວກະມັນກຳລັງຢູ່ໃນສະຖານະ pending ຢູ່ເນາະ ກໍຄືລໍຖ້າກວດສອບແຫຼະທຸກຄົນ. ເວລາໃນການຖອນນີ້ທຸກຄົນ ຖ້າເຮົາບໍ່ທັນເຄີຍຖອນນີ້ ແນະນຳໃຫ້ໂອນຕັ້ງແຕ່ວັນຈັນຫາວັນພະຫັດເດີທຸກຄົນເດີ ຖ້າໃຜທີ່ໂອນຄັ້ງແລກຫັ້ນນະທຸກຄົນ. ເນື່ອງຈາກວ່າການຖອນເງິນຈາກໂບຣກເກີນີ້ ມັນຈະໃຊ້ເວລາຢູ່ໜຶ່ງມື້ ສຳລັບຄົນທີ່ບໍ່ທັນເຄີຍໂອນຫັ້ນນະທຸກຄົນ. ເພາະສະນັ້ນ ຂ້າພະເຈົ້າຈະໃຫ້ຕັ້ງແຕ່ວັນຈັນຫາວັນພະຫັດເນາະ. ຖ້າເຮົາຖອນວັນພະຫັດ ມັນກໍຈະເຂົ້າວັນສຸກຫັ້ນນະ. ແລ້ວກະສົມມຸດວ່າເຮົາບໍ່ທັນເຄີຍໂອນ ແລ້ວກະເຮົາມາຖອນວັນສຸກຫັ້ນນະ ມັນກໍຈະຖ້າເຂົ້າວັນຈັນພຸ້ນເດ້ທຸກຄົນ. ເຊິ່ງມັນຈະໃຊ້ເວລາດົນຫັ້ນນະ ເພາະວ່າເສົາອາທິດໂບຣກເກີປິດແມ່ນບໍ່ ທະນາຄານກໍປິດ SWIFT code ປິດຫັ້ນນະ ມັນຈະຖອນອອກມາບໍ່ໄດ້ ມັນຕ້ອງໄດ້ຖ້າວັນຈັນຫັ້ນນະທຸກຄົນ. ເພາະສະນັ້ນ ໃຜທີ່ຖອນຄັ້ງແລກກະແນະນຳໃຫ້ຖອນວັນຈັນຫາວັນພະຫັດ ສ່ວນຄົນທີ່ຖອນເປັນຄັ້ງທີສອງທີສາມແລ້ວກະຖອນມື້ໃດກໍໄດ້ເນາະທຸກຄົນເນາະ ມັນຈະເຂົ້າພາຍໃນ 3 ຫາ 5 ຊົ່ວໂມງປະມານນີ້ແຫຼະທຸກຄົນ. ເຊິ່ງເຮົາສາມາດກົດເຂົ້າໄປໄດ້ເດີທຸກຄົນເດີ. ນີ້ເດ້ ມັນຈະໂຊສະຖານະເນາະ ລາຍລະອຽດກ່ຽວກັບເຮົາຈະຖອນເນາະທຸກຄົນເນາະ. ຂໍ້ດີຂອງໂບຣກເກີກໍຄືມັນຟຣີເດືອນໜຶ່ງຫັ້ນແຫຼະທຸກຄົນ ໜຶ່ງຄັ້ງຕໍ່ເດືອນແຫຼະທຸກຄົນ. ໃນທີ່ນີ້ເຮົາສາມາດຍົກເລີກໄດ້ເດ້ທຸກຄົນ ເຮົາຈະຖອນຫຼືບໍ່ນະທຸກຄົນ ເຮົາກໍສາມາດຍົກເລີກໄດ້ເນາະທຸກຄົນເນາະ. ເອົາ ຄລິບນີ້ເປັນຄລິບທີ່ທຸກຄົນຂໍມາຫຼາຍເນາະທຸກຄົນເນາະ ຂ້າພະເຈົ້າໄດ້ເຮັດໃຫ້ແລ້ວເດີ. ຄລິບນີ້ກໍຖືວ່າຂໍຈົບລົງພຽງສ່ຳນີ້ເດີທຸກຄົນເດີ ພໍ້ກັນຄລິບໜ້າ ຂໍຂອບໃຈເນາະ.